ມັນບໍ່ມີດອກມະນຸດຄົນໃດທີ່ຈະມາຮູ້ເວລາຊີວິດຂອງຕົວເອງວ່າມັນເຫຼືອໜ້ອຍສ່ຳໃດແລ້ວ. ເພາະວ່າຫຼາຍຄົນກຳລັງໃຊ້ຊີວິດໄປເລື້ອຍໆ ໂດຍທີ່ບໍ່ມີເປົ້າໝາຍ, ເຮັດເພື່ອໃຫ້ຖືກໃຈຄົນອື່ນ, ເຮັດໃຫ້ມັນຖືກຕາມບໍລິບົດສັງຄົມທີ່ຕັດສິນພວກເຈົ້າວ່າ ສິ່ງນີ້ນະມັນຖືກ, ສິ່ງທີ່ເຈົ້າເຮັດຢູ່ນະມັນຜິດ. ທັງທີ່ຈິງ, ເຮົາທຸກຄົນເກີດມາບໍ່ໄດ້ສົມບູນແບບຈັກຄົນເດ້ ແລະ ມັນກໍເປັນໄປບໍ່ໄດ້ອີກທີ່ທຸກຄົນຈະສົມບູນແບບ. ສະນັ້ນຈົ່ງໃຊ້ຊີວິດທີ່ເຈົ້າເກີດມາຫັ້ນນະ ໃຫ້ມັນມີຄວາມສຸກ, ບໍ່ຕ້ອງຈຳເປັນຕ້ອງສົມບູນແບບໃຫ້ຖືກໃຈຄົນອື່ນດອກ.